ບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ກະສາວນາງກະຊິມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງອີກແລ້ວ, ມາພົບພໍ້ກັບສາວນາງອີກແລ້ວພໍ່ແມ່ພີ່ນ້ອງ. ໄປທາງໃດມາທາງໃດສາວນາງ ຊິຂຶ້ນທາງໂບດມື້ນີ້ເນາະ, ມັນມີແບບເພິ່ນເຮັດງານບຸນທາງສາສະໜາຂອງສາວນາງ, ສາວນາງກໍເລີຍຢາກມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ ໃຫ້ FC ສາວນາງໄດ້ເຫັນວ່າໄປທາງໃດມາທາງໃດ ໄປທາງໃດ. ເພາະວ່າຂຶ້ນໂບດຕອນ 3 ໂມງ ພໍ່ແມ່ພີ່ນ້ອງ, ຕອນນີ້ກໍ 2 ໂມງປາຍ ເພິ່ນຕີແຕງຂຶ້ນແລ້ວ. ສາວນາງກໍເລີຍຢາກມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ ໄປທາງໃດມາທາງໃດ ບໍ່ໄດ້ໄປ ພໍ່ແມ່ພີ່ນ້ອງ ຢູ່ພັກ ເພາະວ່າມື້ນີ້ມັນເປັນວັນອາທິດ ທາງສາສະໜາຂອງສາວນາງກໍມີທາງແບບເພິ່ນເຮັດບຸນ ປະຈະເກາະປະຈະການແຫຼະ ພໍ່ແມ່ພີ່ນ້ອງ ທາງສາສະໜາ. ກໍຍັງມີອີກເທື່ອໜຶ່ງ ບຸນໃນວັດບ້ານສາວນາງ, ອັນນີ້ບຸນແບບບຸນໃບລານ ພໍ່ແມ່ພີ່ນ້ອງ, ສານໃບຫຼອກໃບລານ ແບບເພິ່ນເອົາລົງໄປ ເພິ່ນເສກໃບຫຼອກໃບລານ. ສາວນາງກໍເລີຍຢູ່ພາກັນລົງວັດລົງວາເນາະ ມື້ນີ້ຫະ. ອ້າວ ຊັ້ນກໍໄປຊົມໄປເບິ່ງນຳກັນ ພໍ່ແມ່ພີ່ນ້ອງ, ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າເປັນຈັ່ງໃດມາຈັ່ງໃດເນາະ. ສາວນາງກໍແບບນີ້ແຫຼະ ພໍ່ແມ່ພີ່ນ້ອງ, ວັນອາທິດກໍຄືວ່າຂຶ້ນໂບດຂຶ້ນວັດຂຶ້ນວານີ້ແຫຼະ ທາງສາສະໜາຂອງສາວນາງ. ໄປຊັ້ນກໍໄດ້ ເພິ່ນກຳລັງເລີ່ມພິທີ ພໍ່ແມ່ພີ່ນ້ອງ. ຄົນກໍຫຼາຍຢູ່ ມັນແດດ. ໂອ້ ຄົນຫຼາຍ. ຄົນຫຼາຍ. ຂໍຖວາຍພອນໃຫ້ທ່ານຜູ້ສະເດັດມາ ແຈກເລີຍ ເອົາໄວ້ຈ່າຍ ໄປໃຫ້ອີກ. ໄດ້ເອົາແມ່ນໆ ຈັບໄວ້ ບໍ່ຫຼາຍເລີຍ. ນີ້ ນີ້ ສາວທຽງ ນີ້ ເອົາ ຂອບໃຈເດີ ໄປ ເອົາ ເອົາ ເອົາມາ ແມ່ຊິຖື ເຂົ້າມາແດດ ເຂົ້າມາຮົ່ມ ເອົາ ເຂົ້າມາແດດວ່າ ພໍ່ແມ່ພີ່ນ້ອງ ຊະນະ ແຈກໃບລານ 30,000 ໄປໄໝສິ້ນປ້າ ໃຊ່ ໄໝສິ້ນໃຜ? ໄໝ ອັນນີ້ນະເກືອບໄໝ້ ເຮົາບອກຊື່ໆ. ແຫ່ເຂົ້າວັດແລ້ວພໍ່ແມ່ພີ່ນ້ອງ ຂຶ້ນເຂົ້າໄປທາງໃນແລ້ວບັດນີ້. ມາແມ່. ຫຼາຍຢູ່ພໍ່ແມ່ພີ່ນ້ອ ສາມສອນ ອັນມາຈາກມະຫາປະລະມັດຂອງພະອົງ ແລະ ໄດ້ມີສ່ວນໃນການປັບປ່ຽນຊີວິດຂອງພະອົງດ້ວຍ. ຍໍເຫັນແດ່ພະເຢຊູຄຣິສໂຕ ພະບຸດຂອງພະອົງ ແລະ ພະເຈົ້າຂອງພວກຂ້າພະເຈົ້າ ຜູ້ດຳລົງຊີວິດລາຊາໂດຍລາຂອງພະບິດາ ແລະ ພະຈິດ ຕະຫຼອດນິລັນດອນ. ອາເມນ. ຄົນຫຼາຍໆ ພໍ່ແມ່ພີ່ນ້ອງ ເພາະວ່າມັນມີທາງສາສະໜາຂອງບ້ານຊາວນາງ. ບົດອ່ານທີ 1. ຂ້າພະເຈົ້າຈະບອກຜິດໜ້າດີ ຖ້າຜູ້ທີ່ຖົມນ້ຳລາຍໃສ່ ຍ້ອນຮູ້ວ່າຂ້າພະເຈົ້າຈະບໍ່ຖືກອັບອາຍພາຍໜ້າ. ບົດອ່ານຈາກໜັງສືຂອງພະພາສົບອີຊາຢາ. ພະອົງພະເຈົ້າໄດ້ປະທານໃຫ້ຂ້າພະເຈົ້າມີລີ້ນ ເພື່ອຈະໄດ້ໃຊ້ຕາມທີ່ໄດ້ຮຽນຮູ້ມາຈາກອາຈານ ສຳລັບຊ່ວຍຜູ້ອ່ອນກຳລັງ. ດ້ວຍຖ້ອຍຄຳຂອງຂ້າພະເຈົ້າ, ທຸກໆວັນພະອົງໄດ້ຮ້ອງໃສ່ຫູ ປຸກຂ້າພະເຈົ້າໃຫ້ຕື່ນເພື່ອຟັງອາຈານ. ເໝືອນດັ່ງພວກລູກສິດ, ພະອົງພະເຈົ້າໄດ້ສົ່ງຫຼັງໃຫ້ເຂົາຕີ ໄດ້ເປີດຫູ. ນາງຊິເຮັດຊອງຫາຜູ້ຕາຍ ພໍ່ແມ່ພີ່ນ້ອງ. ອັນນີ້ເຮັດໃຫ້ຍ່າບຸນມາ ນີ້ໃສ່ຊື່ປ້າ. ຂ້າເປັນເຈົ້າໄດ້ຍົກຂໍ້ຄວາມ ຈົດໝາຍຂອງນັກບຸນເປົາໂລ ຂຽນເຖິງສັດຕະບຸລຸດຢູ່ເມືອງຟີລິບ ພີ່ນ້ອງທີ່ຮັກ, ແມ່ນວ່າຊົງມີສະພາບເປັນພະເຈົ້າກໍຕາມ, ພະເຢຊູເຈົ້າກໍບໍ່ໄດ້ຮູ້ ພີ່ນ້ອງ. ນາງຕູ້ໄດ້ມອບວິຊາສຸກສຳລານໃຫ້ແກ່ຄອບຄົວ. ໃກ້ຊິເລີກແລ້ວ ພໍ່ແມ່ພີ່ນ້ອງ ຮັບນົມປັງ. ສາວນາງກໍຊິໄດ້ປິດກ້ອງໄວ້ ກໍໄປຮັບນົມປັງເດີພໍ່ແມ່ພີ່ນ້ອງ. ກຳລັງເລີກວັດເນາະ ພໍ່ແມ່ພີ່ນ້ອງ ໄຫ້ສະໜັ່ນຫວັ່ນໄຫວເຊີ ເດັກນ້ອຍກໍໄດ້ໄຫ້ ໄຫ້ສະໜັ່ນຫວັ່ນໄຫວ ເລີກເມືອແລ້ວ ລະລຸດລະລາຍ. ໄປໆ ນີ້ເກີບອີ່ຫຼ້າ ສະໜັ່ນຫວັ່ນໄຫວ ຄົນໄຫ້ ສະທຶກລຶກນອງ ເດັກນ້ອຍ 4 ໂມງປາຍພໍດີເລີກ. ໂອ້ ພາກັນເລີກວັດ ຂຶ້ນແລ້ວ ພໍ່ແມ່ພີ່ນ້ອງ ກຳລັງເລີກເມືອ. ເອົ້າ ພໍ່ແມ່ພີ່ນ້ອງ ສາວນາງກໍມື້ນີ້ກໍໄດ້ມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ວ່າໄປທາງໃດມາທາງໃດ ກໍມາຂຶ້ນທາງວັດທາງວາ ພໍ່ແມ່ພີ່ນ້ອງ ຂຶ້ນມາເອົາແບບວ່າເອົາໃບລານເນາະ. ສາວນາງກໍໄດ້ ກໍຢາກມາຖ່າຍອັບເດດໃຫ້ FC ໄດ້ເບິ່ງວ່າສາວນາງໄປທາງໃດມາທາງໃດ ກໍລົງມາທາງວັດທາງໂບດ ພໍ່ແມ່ພີ່ນ້ອງ. ນາງກໍ ສຳລັບຄລິບນີ້ກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກໍຊິລາໄປແລ້ວ ຕົວໃດສາວນາງເວົ້າຜິດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ກໍສະບາຍດີ.